ບາຍດີພີ່ນ້ອງທີ່ວ່າຕິດຕາມບ່າວໄຊເນາະ. ມື້ນີ້ບ່າວໄຊຊິພາມາສຳພາດບຸກຄົນທີ່ວ່າໄປຮອດຖ້ຳເນາະ, ບ່ອນທີ່ວ່າທັງເຈັດຄົນຕິດຢູ່ ກໍຄືຢູ່ທີ່ບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນພີ່ນ້ອງ. ນີ້ຄືນ້າສາວຂອງບ່າວໄຊເອງເນາະ, ເພິ່ນຢູ່ບ້ານດອນຕະລາດ, ຕອນນີ້ເພິ່ນເດີນທາງກັບມາຮອດແລ້ວເນາະ. ບ່າວໄຊຊິໃຫ້ເພິ່ນມາເວົ້າວ່າ ຕອນທີ່ເພິ່ນໄປຮອດຖ້ຳເນາະພີ່ນ້ອງເນາະ, ເພິ່ນໄປຮອດຖ້ຳວ່າຄວາມຮູ້ສຶກເປັນຈັ່ງໃດເນາະ, ວ່າມັນມີສິ່ງลี้ລັບບໍ່ ຫຼືວ່າຕາມຄວາມເຊື່ອຂອງເຮົາວ່າພູໜ່ວຍນັ້ນ ເພິ່ນວ່າມັນເຂັດມັນຫຍັງຢູ່ບໍ່ຫັ້ນນະ, ຊິໃຫ້ເພິ່ນເວົ້າເນາະພີ່ນ້ອງເນາະ. ສະບາຍດີທ່ານຜູ້ເບິ່ງ ທ່ານຜູ້ຊົມທັງຫຼາຍ. ອັນທີ່ວ່າຫຼານຊາຍຖາມເນາະ, ຖາມຄວາມຮູ້ສຶກທີ່ວ່າເຮົາໄປເຫັນຕົວຈິງວ່າຊັ້ນຊະ. ນ້າສາວກໍຊິບອກໃນສິ່ງທີ່ເຫັນ ໄດ້ໄປສຳຜັດເນາະ, ໄດ້ໄປສຳຜັດ ຄືວ່າກະເປັນຕາເຂັດ ເປັນຕາເຂັດຂອງເຂົາແທ້. ເພາະວ່າໃນມຸມທີ່ວ່າເຮົາໄປເບິ່ງແລ້ວຫັ້ນ ມັນກະເປັນມຸມທີ່ວ່າຍາກນະ ທີ່ຄົນຊິໄປຫາກິນແບບລັກສະນະຈັ່ງຊັ້ນ ແລ້ວກະຢູ່ບ່ອນຫັ້ນວ່າຊັ້ນຊະ. ເພາະວ່າມັນເປັນພູສີ່ໜ່ວຍ ຫຼື ຫ້າໜ່ວຍ ອ້ອມຢູ່ຊີ້ ອ້ອມຄືກັບເຮົາເອົາໝໍ້ຄ້າງປົງໄວ້ເນາະ. ໂອ້ ແບບ ບັດອັນນັ້ນເດ ບັດບ້ານເຂົາເດ? ບ້ານເຂົາຢູ່ຕີນພູ ຢູ່ຕີນພູ. ແມ່ນ ບ້ານເຂົາຢູ່ຕີນ ບໍ່ໄກຈາກພູ ບໍ່ໄກ ບໍ່ໄກ ບໍ່ໄກ. ໝູ່ບ້ານເຂົາຊິບໍ່ໄກ ໝູ່ບ້ານເຂົາຊິແບບລຽນເຮືອນ ເຮືອນເຂົາຊິເປັນກະຕ໊ອບກະແຕັບໄປຢູ່ຕີນພູວ່າຊັ້ນຊະ. ພູໜ່ວຍນັ້ນກໍຕັ້ງໂທໂລຢູ່ເທິງ ຄືກັບວ່າເຮົາ ປຽບເໝືອນເຮົາເອົາໝໍ້ຄ້າງປົງໄວ້ ແລ້ວເຮົາເອົາກະຕິບເຂົ້າມາຕັ້ງລ້ອມປາກໝໍ້ຄ້າງ. ໂອ້ ສົມມຸດວ່າ ພູນັ້ນນະຢູ່ກາງແມ່ນບໍ່? ແມ່ນ. ໂອ້ ບໍ່ ຢູ່ບ້ານຄົນຢູ່ຕີນພູ ແຕ່ວ່າຫຼັງຈາກເຮົາຂຶ້ນໄປເທິງ ບ່ອນເຮົາຊິລົງໄປຖ້ຳຫັ້ນນະ ເຮົາຂຶ້ນໄປ ເຮົາຂຶ້ນເທີເລີໄປຈັ່ງຊີ້ ແລ້ວເຮົາຈັ່ງຊິລົງໄປບ່ອນປາກຖ້ຳຫັ້ນນະ ເຮົາຈັ່ງຊິລົງຊິກໆລົງໄປຈັ່ງຊີ້. ໂອ້ ໄປແລ້ວມັນຊິປຽບເໝືອນວ່າບ່ອນປາກຖ້ຳຫັ້ນ ມັນຊິເປັນຄືເຮົາເອົາໝໍ້ຄ້າງປົງໄວ້. ໂອ້ ສຳພໍວ່ານ້ຳໄປອັ່ງຫັ້ນເນາະ. ແມ່ນ ປຽບເໝືອນເຮົາເອົາໝໍ້ຄ້າງຫງາຍໄວ້ ເຮົາເອົາຕິບເຂົ້າຕັ້ງລຽນຂອງປາກໝໍ້ຄ້າງ ແລ້ວປາກກະຕິບເຂົ້າມັນກໍຊິງົມໃສ່ກັນຈັ່ງຊີ້ນະ. ໂດຍ ໂດຍ ໂດຍ. ບັດນີ້ມັນກໍເປັນຈຸກໂຫຼກລົງໄປຈັ່ງຊັ້ນ ສຳລັບບ່ອນທີ່ຄົນເຂົາບືນເຂົ້າຫັ້ນນະ. ໂດຍ ໂດຍ. ແລ້ວບັດນີ້ຖາມວ່າປາກຖ້ຳນີ້ແຄບ ແຄບແຮງແມ່ນບໍ່? ແຄບ. ຄັນວ່າເຂົ້າໄປນີ້ ສົມມຸດເຮົາເຂົ້າໄປທາງໃນ ຖ້າວ່າເຮົາເຂົ້າໄປນີ້ແມ່ນເຮົາ ຖ້າວ່າເຮົາຊິອອກມາ ຖ້າວ່າບໍ່ໄປຮອດໂຖງນີ້ແມ່ນຖອຍອອກ ແມ່ນຫວນກັບບໍ່ໄດ້ແມ່ນບໍ່? ມີແຕ່ຖອຍຫຼັງອອກເລີຍແມ່ນບໍ່? ແມ່ນ ແມ່ນ ຄິດວ່າແນວນັ້ນ. ໂອ້ ຄິດວ່າແນວນັ້ນ ຄິດວ່າຕາມທີ່ເຮົາຈິນຕະນາການເຂົ້າໄປເບິ່ງຫັ້ນ ເຮົາເບິ່ງຫັ້ນແມ່ນວ່າຮູເຂົາໜ້ອຍດຽວ ມັນແຄບໆ ວ່າຊັ້ນ ກໍເຫັນເຈົ້າໜ້າທີ່ເຂົາຍື່ນ ເຂົາປ່ອນອີ່ຫຍັງທີ່ວ່າເຂົາດູດນ້ຳອອກຫັ້ນນະ ຫຼືວ່າແນວພັດອາກາດອອກຫັ້ນ ເລເຂົ້າໄປ. ແມ່ນ ດູດອາກາດ ເຂົາເວົ້າບໍ່ເປັນ. ສູບນ້ຳແດ່. ອັນນັ້ນ ຖາມແດ່ ຕອນທີ່ວ່າໄປສຳພາດເຂົາ ໄປຖາມເຂົາວ່າພູໜ່ວຍນີ້ມັນເປັນຈັ່ງໃດຫັ້ນນະ ມັນເປັນຕາເຂັດຕາຢ້ານບໍ່? ລອງເວົ້າເບິ່ງຫັ້ນ ຕອນຄວາມຮູ້ສຶກໄດ້ຍິນນ້າສາວເວົ້າຕອນນັ້ນ. ແບບວ່າເຮົາຖາມຊາວບ້ານນະວ່າ ເວົ້າໃຫ້ຂ້ອຍຟັງແດ່ ຂ້ອຍແນມເບິ່ງຖ້ຳໂຕນີ້ນີ້ ຊົງຊິດິບ ຊົງຊິເຂັດ ຊົງຊິສັກສິດ ເຮົາວ່າຈັ່ງຊີ້ເນາະ. ຊົງຊິສັກສິດໃດ໋ ຕາມທີ່ຂ້ອຍເບິ່ງນີ້ ເປັນຕາເຂັດຕາຢ້ານ ຊົງຊິສັກສິດ. ເຂົາກໍວ່າມັນມີຕຳນານ ເປັນຖ້ຳແບບວ່າສັກສິດ ແຕ່ກໍເຂັດຢູ່ ແລ້ວຈາກນັ້ນເຂົາກໍຢິບຕາໃສ່ເຮົາແບບບໍ່ໃຫ້ເວົ້າ ບໍ່ໃຫ້ເວົ້າ ສົ່ງສັນຍານຫັ້ນນະ. ເຂົາບອກວ່າ ເອື້ອຍ ຂ້ອຍເວົ້າອອກບໍ່ໄດ້ ເວົ້າແລ້ວຂ້ອຍໜັງຫົວໂພງ ເຂົາວ່າ. ໂອ້ ເຂົາວ່າ ບັດຜູ້ຟັງເດ້ບັດນີ້ ເຮົາຜູ້ຟັງກໍໜັງຫົວໂພງຄືກັນ. ຄືນ້າສາວຖາມເຂົານີ້ວ່າ ຂ້ອຍວ່າມັນຕ້ອງມີຕຳນານນະ ມັນຕ້ອງມີທີ່ມາທີ່ໄປ ຖ້ຳໂຕນີ້ມັນຈັ່ງເຮັດໃຫ້ຄົນລະເບີດເຕີດເຕີມຈັ່ງຊີ້ ເຮົາວ່ານະ. ແມ່ນ ໄປຕິດຢູ່ໃນຫັ້ນເນາະ ເປັນຂ່າວຫຼັງ. ແມ່ນ ຈາກນັ້ນໜັງແຂນນ້າສາວນີ້ປຶ້ມຂຶ້ນເປັນຜື່ນຂຶ້ນ ຫົວນີ້ກໍໂພງ ໜັງຫົວໂພງຂຶ້ນເລີຍນະ ແລ້ວກໍເຮັດໃຫ້ເຮົາໃຈສັ່ນ ໃຈສະທ້ານຫວັ່ນໄຫວ ແບບບໍ່ຢາກເວົ້າຕໍ່ຫຍັງຊີ້ນະ. ໂອ້ ແລ້ວບັດນີ້ລາວກໍ ສາມຄົນທີ່ເຮົາຖາມຕ່າງກໍບອກເຮົາວ່າ ຂ້ອຍເວົ້າບໍ່ໄດ້ເອື້ອຍ ເປັນສຽງດຽວກັນວ່າຊັ້ນ ເປັນສຽງດຽວກັນ. ໂອ້ ຄັນເວົ້າແລ້ວວ່າຢ້ານມັນມີເຫດເພດໄພເກີດຂຶ້ນກັບເຂົາ ເຂົາກໍເລີຍບໍ່ຢາກເວົ້າເຖິງວ່າຊັ້ນຊະເນາະ. ຄິດວ່ານະ. ເພາະວ່າມັນເປັນຄືແບບ ຄືເຂົາວ່າ ບ່ອນເຂັດບໍ່ຢ້ານ ເຮົາກໍບໍ່ຢາກເວົ້າ. ແມ່ນ ສິ່ງທີ່ບາງເທື່ອເຮົາເວົ້າໄປ ບາງເທື່ອມັນໄປຕ້ອງ ມັນໄປລົບຫຼູ່ເພິ່ນຫຍັງຫັ້ນນະ ວ່າຊັ້ນຊະ. ເປັນໄປໄດ້. ເອົາ ວ່າຕອນທີ່ວ່າໄປຖາມຄົນທັງຫ້າຄົນທີ່ອອກມາຈາກຖ້ຳນີ້ ໄປສຳພາດເຂົາ ເຂົາວ່າຈັ່ງໃດ? ນ້າສາວຖາມເຂົາເນາະ ຖາມວ່າ ຖາມຄວາມຮູ້ສຶກເຂົາວ່າ ຕອນຢູ່ໃນຫັ້ນ ມີຄວາມຄິດຈັກເປີເຊັນວ່າຊິໄດ້ອອກຈາກຖ້ຳນີ້ອອກໄປ? ບໍ່ມີພໍເປີເຊັນ ລາວວ່າ. ໂອ້ ບໍ່ມີພໍເປີເຊັນ ແລ້ວກໍເຮັດຈັ່ງໃດ? ກໍມີແຕ່ພາກັນກອດກັນ ຍາມໜາວນີ້ກໍ ກາງຄືນມາໜາວໆນີ້ ຮູ້ສຶກວ່າຊິເປັນກາງຄືນນະ ວ່າມັນຊິໜາວເຢັນ ເຢັນ ແລ້ວກໍພາກັນກອດກັນຫ້າຄົນ ລາວວ່າ. ພາກັນກອດກັນຈຸ້ມໃສ່ກັນ ຈຸ້ມໃສ່ກັນ ແລ້ວກະວ່າເຫື່ອອອກ ອຸນຫະພູມມັນອັນນີ້ ແລ້ວກໍຈັ່ງຄ່ອຍໝາຍອອກ. ຄົນນັ້ນເຂົາບໍ່ຮູ້ເດ້ວ່າມີຄົນມາຊ່ອຍເນາະ ຢູ່ທາງໃນ ມີແຕ່ວ່າ ແມ່ນ ຄວາມຫວັງຢ່າງດຽວຄືວ່າໃນໃຈມີແຕ່ບໍ່ລອດແຫຼະ ເພາະວ່ານ້ຳມັນບໍ່ລົດບໍ່ລົງ. ແມ່ນ ແມ່ນບໍ່ລະ? ແມ່ນ. ອັນນີ້ເພາະວ່າທາງນ້ອງ ຄັນວ່າເຂົາຮູ້ວ່າມີຄົນມາຊ່ອຍ ແບບວ່າມີກູ້ໄພທີມໄທ ແລ້ວກໍຕ່າງຊາດມາຊ່ອຍ ຜູ້ຊ່ຽວຊານຫຼາຍໆຄົນເຂົາມາຊ່ອຍ ກໍຊິມີຄວາມຫວັງຢູ່. ເຖິງວ່າໃດກໍຊິຖ້າ. ແມ່ນ. ແຕ່ວ່າອັນນີ້ມັນບໍ່ຈັກອີ່ຫຍັງ ຈົນເຂົາໂພະຂຶ້ນໄປ ແມ່ນ ຈັ່ງວ່າ ໂອ້ຍ ບໍ່ຕາຍແລ້ວ ເຮົາຊິວ່າຕິ ແມ່ນບໍ່ລະ? ແມ່ນ. ເຮົາກໍຖາມລາວວ່າ ຈັກບໍ່ວ່າເປັນກາງຄືນຫຼືກາງເວັນ? ບໍ່ຈັກ ລາວວ່າ ມີແຕ່ມັນມືດໄປໂລດ. ແມ່ນໄດ້ຢູ່ໃນຖ້ຳ. ມັນມືດໄປ ບັດນີ້ໄຟໂຄມນີ້ມີຢູ່ ແຕ່ລະຄົນນີ້ມີ ແຕ່ວ່າຫາກຄ່ອຍໃຊ້ໄປແລ້ວແສງມັນຊິບໍ່ຮຸ່ງເດ້ເນາະ. ມັນແບບວ່າໃຊ້ໄປເບິດແລ້ວຫັ້ນ ມັນຊິບໍ່ມີເຫຍື້ອອີກຕໍ່ໄປ. ເອົາ ບໍ່ໄດ້ຖາມເຂົາວ່າຕອນກິນເຂົ້າຫັ້ນເບິດຕອນ ເບິດດົນບໍ່? ເຮົາຖາມເນາະວ່າ ຕອນທີ່ເຈົ້າຖືຂອງກິນໄປຫາກິນຫັ້ນ ໄດ້ຕຽມອາຫານການກິນໄປບໍ່? ລາວວ່າຕຽມໄປຢູ່ ເຮັດຈັ່ງໃດ ກິນເບິດແຕ່ມື້ທຳອິດ. ຄືວ່ານັ້ນເນາະ. ກິນເບິດແຕ່ມື້ທຳອິດ ບໍ່ຄິດວ່ານ້ຳມັນຊິອັດພູໄວ້ ລາວວ່າ. ໂດຍ ເຫດຜົນທີ່ກິນນັ້ນ ບໍ່ຄິດວ່ານ້ຳມັນຊິອັດພູ ຄິດວ່າຈັກໜ້ອຍຝົນມາ ບັດນ້ຳລົດເຮົາກໍພາກັນອອກ ຄິດແຕ່ເທົ່ານັ້ນ ລາວວ່າ. ບັດນີ້ມັນບໍ່ແມ່ນ ລາວວ່າ. ໂອ້ ນ້ຳມັນບໍ່ລົດງ່າຍໆ ທີ່ເນາະ ຝົນ. ເອົ້າ ກໍຍັງວ່າມັນອ້າ ມັນເປັນໝໍ້ຄ້າງຮັບນ້ຳແບບນີ້ເນາະ. ບັດຝົນມາ ມັນກໍໄຫຼເຂົ້າໄປແຕ່ຖ້ຳໝ່ອງດຽວເທົ່ານັ້ນ ເທົ່ານັ້ນທີ່ມັນໄຫຼເຂົ້າໄປຮູໝ່ອງນັ້ນຫັ້ນນະ. ເຄາະຊ້ຳກຳຊ້ອນຄືວ່າແນ່ ແນວນີ້ເນາະ. ລາວກໍເລີຍວ່າ ເຮົາກໍເລີຍຖາມໄປວ່າ ໄດ້ນອນບໍ່? ລາວວ່ານອນບໍ່ໄດ້ ນອນໄປຫັ້ນມີຄືຄົນເອົາສຽມ ເອົາສອມນີ້ມາແທງ ແທງ ແທງ ທັງ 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 ທຸກຄົນຈະໂລນທັງໂລນແທງເບິດ. ທຸກຄົນຈະໂລນທັງໂລນແທງເບິດ ເຮັດບໍ່ໃຫ້ເຮົານອນຫັ້ນນະ ລາວວ່າ ເຮັດບໍ່ໃຫ້ເຮົາໄດ້ຢູ່ໄດ້ນອນຫັ້ນ ເຮັດໃຫ້ເຮົາບໍ່ໄດ້ນອນ ແລ້ວກໍເລີຍບໍ່ໄດ້ນອນກັນ ລາວວ່າຫັ້ນນະ. ໂອ້ ອັນນັ້ນບັດນີ້ ຕອນທີ່ວ່າ ອັນນັ້ນລະສາວຖາມເນາະ ສາວຖາມຫາຄົນວ່າ ທີ່ວ່າທັງສອງຄົນໃນມື້ນັ້ນ ທີ່ວ່າເພິ່ນອອກມາແລ້ວເນາະ ຖາມວ່າຍັງມີຊີວິດຢູ່ບໍ່? ສົມມຸດວ່າເຮົາຖາມເນາະ ເຮົາກໍຢາກຖາມແມ່ນບໍ່ລະ? ຄິດວ່າ ວ່າສາວທັງຫ້າຄົນສັນນິຖານວ່າ ລະສາວຖາມເຂົາ ເຂົາຕອບວ່າຈັ່ງໃດ? ລະສາວຖາມວ່າຈັ່ງຊີ້ເນາະ ຖາມຄວາມຊື່ແດ່ ອ້າຍ ຖາມຄວາມຊື່ຈາກໃຈຜູ້ເຈົ້າເຄີຍສຳຜັດຈຸດນັ້ນມາແລ້ວ ໂດຍ ຄິດວ່າສອງຄົນຍັງມີຊີວິດຢູ່ບໍ່? ຍັງ ລາວວ່າ ຍັງມີຊີວິດຢູ່ ເພາະວ່າມີນ້ຳກິນ ລາວວ່າ. ເວລາເຮົາຫິວເຮົາກໍກິນນ້ຳໄປ ມັນກໍມີແຮງ ລາວວ່າ. ໂດຍ ແລະບາງຄັ້ງກໍເຮົາກໍບໍ່ຮູ້ເນາະວ່າລີ້ລັບຫັ້ນນະ ໂດຍ ໂດຍ ວ່າອີ່ມກິນຕາມທີ່ ຄືລາວລົງໃນເຟສວ່າຫັ້ນນະ ໂດຍ ກິນ ໂດຍ ແລ້ວກໍອີ່ມໄປ ລາວວ່າ ແຕ່ເຮົາບໍ່ຮູ້ວ່າສອງຄົນຊິມີຄືພວກເຂົາຫ້າຄົນນີ້ບໍ່. ແຕ່ລາວຕອບເຮົາວ່າຍັງມີຊີວິດຢູ່ວ່າຊັ້ນ ເພາະມີນ້ຳກິນ. ອໍ ໂດຍ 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 ຈັ່ງຊັ້ນ ກໍຫຼາຍໆຄົນທີ່ວ່າເຂົາເວົ້າມາ ເຂົາກໍວ່າຍັງມີຊີວິດຢູ່ ຕາມໝໍດູໝໍເລົ່າ ຕາມຄວາມເຊື່ອວ່າຊັ້ນຊະ. ເຂົາວ່າຍັງມີຊີວິດຢູ່ ບາງຄົນກໍຝັນເຫັນນະວ່າຍັງມີຊີວິດຢູ່ ແຕ່ວ່າອັນນັ້ນຖືເຈົ້າຖ້ຳນີ້ກັກໂຕໄວ້ວ່າຊັ້ນຊະ. ຕອນທີ່ວ່າກູ້ໄພເຂົາໄປຫາຫັ້ນ ເຂົາວ່າເຂົາເຫັນກູ້ໄພ ເພາະວ່າກູ້ໄພນີ້ເພິ່ນວ່າ ຕາມເພິ່ນເວົ້ານີ້ ຕາມທີ່ວ່າຕິດຕາມຂ່າວມາ ຄູເກັ່ງກາດວ່າເຂົ້າໄປທຸກໂຖງແລ້ວ ແຕ່ວ່າເຂົ້າໄປມັນບໍ່ເຫັນ ບັດນີ້ມັນບໍ່ເຫັນ ແລ້ວກໍເລີຍເພິ່ນກໍກັບອອກມາ ກັບອອກມາ ບັດນີ້ຫຼັງຈາກນັ້ນແລ້ວ ບັດນີ້ຕາມທີ່ວ່າຄວາມຝັນເຂົາຝັນໄດ້ນີ້ ເຂົາເວົ້າສູ່ຟັງ ເຂົາວ່າ ຖ້າວ່າໃນມື້ວັນທີ 5 ຖ້າວ່າບໍ່ອອກມາຫັ້ນ ເຫັນວ່າມັນຊິເກີດອັນນັ້ນ ດິນເຈື່ອນ ແລ້ວກໍຫີນແຕກຮ້າວ ຫີນຊິສະໄລປິດໜ້າຖ້ຳ. ຖ້າວ່າທັງກູ້ໄພທັງຝັ່ງໄທ ຕາມຄວາມຝັນໃນນີ້ ບໍ່ແມ່ນເວົ້າຕາມຄວາມເຊື່ອ ບໍ່ໃຫ້ມາລາມາກັນວ່າບ່າວໄຊງົມງວາຍຈັ່ງຊັ້ນຈັ່ງຊີ້. ບ່າວໄຊເວົ້າຕາມເຂົາວ່າ ຄວາມຝັນເຂົາ ເຂົາວ່າ ຖ້າວ່າກູ້ໄພເຂົາບໍ່ຖອນອອກມາໃນມື້ນັ້ນຫັ້ນນະ ແມ່ນຖ້ຳຊິຖະຫຼົ່ມວ່າຊັ້ນຊະ. ເພາະວ່າຜີທີ່ວ່າຢູ່ຫັ້ນນະ ເອີ້ນວ່າ ເວົ້າງ່າຍວ່າເຈົ້າຖ້ຳທີ່ເຝົ້າຢູ່ຫັ້ນ ເຈົ້າປູ່ເຝົ້າຢູ່ຫັ້ນ ເຂົາວ່າເຂົາຫັ້ນກັກໂຕສອງຄົນໄວ້ ວ່າສອງຄົນໄລ່ສົມບັດອັນມີຄ່າຢູ່ຫັ້ນ. ໂອ້ ຍິນວ່າຊັ້ນເດ້ ໂອ້ ຕາມຄວາມຝັນເຂົາ ວ່າໄລ່ຂ້ຽວແກ້ວຂອງພະຍານາກຫຍັງແດ່ປະມານນີ້. ນີ້ເຂົາວ່າຈັ່ງຊີ້. ບັດນີ້ຫຼັງຈາກນັ້ນແລ້ວ ເຂົາກໍເລີຍ ເຂົາວ່ານັ້ນ ຍິນວ່າຊີ້ ເຂົາວ່າບໍ່ທັນຕາຍ ເພາະວ່າເຂົາມີອາຫານທິບໃຫ້ກິນຢູ່ ແຕ່ວ່າຮ່າງກາຍອ່ອນແຮງ ເພາະວ່າເຂົາກໍຢູ່ຫຼາຍວັນແລ້ວ ແຕ່ວ່າຫັ້ນບໍ່ທັນຕາຍ ຕາມປັດຈຸບັນຍັງບໍ່ທັນຕາຍ ເພາະວ່າຕາມຄວາມຝັນໄດ໋ນີ້. ບ່າວໄຊເວົ້າຕາມຄວາມຝັນ ແຕ່ຄວາມຈິງຊິຍັງຫຼືບໍ່ຍັງກໍບໍ່ຮູ້. ໂຕນີ້ບັດນີ້ຫຼັງຈາກນັ້ນແລ້ວ ເຂົາວ່າ 71 ວັນເຂົາຈຶ່ງຊິປ່ອຍວ່າຊັ້ນຊະ ຕາມຄວາມຝັນໄດ໋. ເຂົາໃສ່ໂທດວ່າຊັ້ນຊະ. ລົງໂທດກໍວ່າໄດ້. ແມ່ນ ບັດນີ້ ອັນນັ້ນ ບັດນີ້ຜູ້ໜຶ່ງທີ່ເຂົາເວົ້າມາ ເຂົາທັກມາ ເຂົາວ່າ ແລ້ວກໍວິທີແກ້ເຂົາ ເພາະວ່າອີກຢ່າງກ່ອນ ຕອນທີ່ວ່າຜູ້ທີ່ວ່າເຂົ້າໄປທັງສອງຄົນເວົ້າລົບຫຼູ່ບໍ່ເຊື່ອເຈົ້າປ່າເຈົ້າເຂົາຢູ່ຫັ້ນ ບໍ່ເຊື່ອເຈົ້າຖ້ຳຢູ່ຫັ້ນ. ບັດນີ້ເວົ້າລົບຫຼູ່ ມີຜູ້ໜຶ່ງທີ່ວ່າບໍ່ເຊື່ອນະ ບໍ່ເຊື່ອເລື່ອງລີ້ລັບ ບໍ່ເຊື່ອເລື່ອງພະຍານາກ ກໍເວົ້າລົບຫຼູ່ເຂົາ ບັດນີ້ເຂົາກໍເລີຍລົງໂທດວ່າຊັ້ນຊະ ຕາມທີ່ວ່າເຂົາເວົ້າ ເຂົາເລົ່າມາ. ແລ້ວກໍບັດນີ້ຜູ້ທີ່ວ່າເຂົາຝັນ ເຂົາບອກວ່າ ໃຫ້ໄປຈູດທູບຢູ່ປາກຖ້ຳ ຢູ່ທາງຕາເວັນອອກວ່າຊັ້ນຊະ. ໄປຂໍຂະມາເຂົາ ແລ້ວກໍເຂົາກໍຊິປ່ອຍ ແຕ່ວ່າເຂົາກໍຊິປ່ອຍ ຕອນນີ້ເຂົາຍັງກັກໄວ້ຢູ່ວ່າຊັ້ນຊະ. ເຂົາວ່ານີ້ ເຂົານີ້ເຫັນກູ້ໄພໄປ ແຕ່ວ່າຫາກເອີ້ນບໍ່ໄດ້ຍິນວ່າຊັ້ນຊະ ຕາມຄວາມເຊື່ອແລ້ວນີ້. ແມ່ນ ເພິ່ນວາງໄວ້ ກູ້ໄພໄທໄປ ເຂົາເຫັນນະ. ໂອ້ ເພາະວ່າເຂົາເຂົ້າໄປເລິກກ່ອນທີ່ວ່າເຂົາພໍ້ຫ້າຄົນອີກ. ໂອ້ ເພາະວ່າຕອນທີ່ວ່າຄຸນມິໂກະໄປ ຄຸນມິໂກະໄປ ເພິ່ນໜ້າຊິເຂົ້າໄປສຳຫຼວດເບິ່ງ ແຕ່ມັນບໍ່ເຫັນ ເພິ່ນຊິຖອຍອອກມາ ເພິ່ນກໍເລີຍໄປຫັ້ນນະ ຄືມັນບໍ່ມີ. ແຕ່ວ່າເຂົາສະແກນ ບັດນີ້ເຂົາສະແກນເບິ່ງໃນພູເຂົາຫັ້ນ ເຂົາວ່າເຂົາໄປສຸດແລ້ວ ແຕ່ວ່າບັດນີ້ມັນມີອີກຖ້ຳຕ່າງ ທີ່ມັນບໍ່ແມ່ນຖ້ຳນີ້. ແຕ່ເຂົາກໍເລີຍບໍ່ຄົ້ນຫາ. ບັດນີ້ມັນກໍມີເຫດເກີດຂຶ້ນມາວ່າ ອັນນັ້ນ ອັນນັ້ນ ຫີນຊິສະໄຫຼ ແລ້ວກໍຫີນແຕກຮ້າວຫັ້ນນະ. ຕາມນ້າສາວຄິດນີ້ ຖ້າວິທະຍາສາດ ເຂົາກໍຊິບໍ່ງົມງາຍແບບເຮົາ ໄສຍະສາດເນາະ. ແມ່ນ ເຂົາກໍຊິວ່າຄົ້ນຫາເບິດແລ້ວ ມີແຕ່ບໍ່ເຫັນກໍກັບ ຊິວ່າຊັ້ນນະ. ເພາະວ່າມັນກໍມີພາລະແນ່ເນາະ ຕອນນັ້ນເນາະ. ແມ່ນ ໂອ້ຍ ຝົນມັນກໍມາແຮງເດ້ ຄັນ ແຮງຫັ້ນນະຝົນ. ໂອ້ຍ ເວລາຝົນມານີ້ແມ່ນມາແບບມາບາດດຽວໂລດເດ້. ຈະແມ່ນເນາະ. ບັດທາງເຮົາຕອນນັ້ນບໍ່ຕົກນະ. ບໍ່ ມັນມາບາດດຽວ ນ້ຳກໍຊິໄປໃສ ກໍລົງໝ່ອງດຽວຫັ້ນຕິ. ໂອ້ ແມ່ນບໍ່? ນ້ຳກໍລົງຖ້ຳ ຮູໄຫຼເຂົ້າໄປ ເພາະມັນເປັນແບບຄືໝໍ້ຄ້າງນະ ສາວບອກ ຄືໝໍ້ຄ້າງ ແບບມັນສັ້ນລົງຊີ້ເນາະ ວ່າຊັ້ນເນາະ. ແມ່ນ ແບບຂອງໂຕ່ງນ້ຳເລີຍນະ ວ່າຊັ້ນ. ແມ່ນ ແມ່ນ ໝໍ້ຄ້າງໂຕ່ງນ້ຳ ແລ້ວກໍໝໍ້ຄ້າງຫັ້ນເປີດຮົ່ວທັງຂ້າງຫັ້ນນະ. ນ້ຳກໍໄຫຼເຂົ້າຖ້ຳເລີຍ ແບບບ່ອນເຂົາມຸດເຂົ້າໄປຫັ້ນແຫຼະ. ຄົນທີ່ວ່າຢູ່ແຖວນັ້ນເຂົາຈົນບໍ່ກ້າເວົ້າເນາະ ເລື່ອງປູນໜ່ວຍນ້ຳ. ບໍ່ ບໍ່ເວົ້າ ບໍ່ເວົ້າ ເພາະທຸກຄົນນີ້ກໍຮູ້ແກ່ໃຈວ່າ ຮູ້ແກ່ໃຈນະວ່າມັນເຂັດ. ອໍ ທຸກຄົນຮູ້ຢູ່ແກ່ໃຈວ່າມັນເຂັດ ມັນອາຖັນນະ ວ່າຊັ້ນຊະ. ແມ່ນ ທັງເຂັດທັງອາຖັນ ທຸກຄົນຮູ້ດີ. ອໍ ຖ້າວ່າຄືເຮົາຄົນຕ່າງແຂວງເນາະ ເຮົາຄົນຕ່າງແຂວງ ຄືສາວຕ່າງແຂວງໄປນີ້ ເຮົາຖາມນີ້ ເຂົາກໍຕອບສ່ຳຕອບໄດ້. ແຕ່ຈາກປາກຄຸຍ ຈາກລຸ້ນສູ່ລຸ້ນເລົ່າໃຫ້ກັນຟັງ ຈາກຄືພໍ່ແມ່ ພໍ່ເຖົ້າແມ່ເຖົ້າເຮົາເນາະ. ໂດຍ ເລົ່າໃຫ້ລູກໃຫ້ຫຼານຟັງຕາມຕຳນານຈັ່ງຊັ້ນຈັ່ງຊີ້ ຄືເລື່ອງພູມະໂລງມະຈຽງ ສົມມຸດວ່າຄືທາງໃຕ້ເຮົາຊິເປັນແບບນີ້ນະ. ມັນຊິເປັນທຳນອງນັ້ນ. ບັດນີ້ກໍເປັນຕາງຶດໄດ໋ນ້ອງ ພູເຂົາບັກໃຫຍ່ ມີນ້ຳໄຫຼຜ່ານນີ້ຕັ້ງເທົ່າໃດສາຍໃດ ໄຫຼຜ່ານທັງກ້ອງພູໃຫຍ່ຫັ້ນ. ໂດຍ ມີຫ້ວຍນ້ຳ. ໂອ້ ມັນກໍສົມທີ່ເຂົາ ແມ່ນ ວ່າມັນເປັນເມືອງບາດານ ຄືເຂົາວ່າ ແມ່ນ ດີ ບໍ່ຈັກເນາະ ເປັນທາງ ມີຫ້ວຍນ້ຳ ເມືອງບາດານບໍ່ຈັກ. ທັງທີ່ພູບັກໃຫຍ່ ເປັນຫຍັງມີຫ້ວຍນ້ຳໄຫຼເຊາະ ໄຫຼຜ່ານອອກໄປ ໄຫຼຜ່ານອອກໄປ. ໄຫຼຜ່ານກ້ອງພູ ໄຫຼຜ່ານກ້ອງພູຫັ້ນ. ໂອ້. ໄຫຼຜ່ານກ້ອງພູ ຊາວບ້ານເຂົາຊີ້ໃຫ້ເບິ່ງນີ້ວ່າ ນີ້ເດ້ເອື້ອຍ ນີ້ເດ້ ສາຍນ້ຳໄຫຼຈວບກັນຢູ່ນີ້ ຫົກເຈັດສາຍພຸ້ນໃດ ເຂົາວ່າ. ໂອ້ ຟັງເວົ້ານີ້ກໍ ໂອ້. ເຮົາເບິ່ງແລ້ວມັນເປັນຕາຂັງອາຖັນເລີຍແຫຼະ. ເຂົ້າໄປຫັ້ນ ຕອນນ້າສາວແລກເຂົ້າໄປປຶບ ໄປຢຽບປາກຖ້ຳປຶບ ຮູ້ສຶກໜາວເຢັນເຢືອກໂລດ. ເຢັນເລີຍເຫລອ? ເຢັນເຢືອກ ເຢັນ ແບບວ່າບໍ່ມີສາເຫດຫຍັງເນາະ. ແມ່ນ ແບບຂົນຄີງລຸກຍາວ ແມ່ນ ຄືນັ້ນບໍ່? ໜາວເຢັນເຢືອກເຂົ້າມາບາດໜຶ່ງ ເຮົາກໍຕັ້ງສະຕິ. ເຮົາກໍຕັ້ງສະຕິ ກໍຍ້ອນກູ້ໄພເນາະ. ແມ່ນ ນອນຢູ່ຫັ້ນ ຕັ້ງສະຕິ. ບາດນີ້ຕອນນ້າສາວເອົາຂະໜົມຄົກໄປຢາຍ ເຂົາເຈົ້າວ່າ ພີ່ ຄົນໄທເຂົາວ່ານະ ແບບ ເອົາໃຫ້ເຈົ້າທີ່ກ່ອນ ໃຫ້ເຈົ້າທີ່ກ່ອນ ຈັ່ງຊີ້ໃດ. ໂອ້ ເພາະວ່າບ່ອນເຂົາໄຫວ້ເຈົ້າທີ່ກໍທາງເຂົ້າປາກຖ້ຳຫັ້ນ ຂ້າງໆຊ້າຍມື. ນີ້ປາກຖ້ຳນີ້ຂອງໄຫວ້ເຈົ້າທີ່ ເຂົາກໍ ໂດຍ ກໍບາງ ນ້າສາວກໍບາງ ເຂົາກໍຈັບເອົາຂະໜົມນຳເຮົາໄປວາງໃຫ້ເຈົ້າທີ່. ມື້ຕໍ່ມາເຮົາຢາຍຂະໜົມຈີ່ ເຂົາກໍໄປເອົາຈີ່ໃສ່ນົມຫັ້ນ ເຂົາກໍວາງໃຫ້ເຈົ້າທີ່ ເຮົານີ້ໄປວາງເອງ. ອໍ ມີເຈົ້າທີ່ເຂົາຈູດທູບເສັ້ນໄຫວ້ຢູ່ຫັ້ນ ກ່ອນເຂົາຊິເຂົ້າຖ້ຳຫັ້ນ. ໂອ້ ນີ້ເຂົາກໍເສັ້ນໄຫວ້ຢູ່ຕະຫຼອດ. ໂອ້ຍ ເນາະ ເຂົາແຮ່ງຖືກວ່າເຮົາ ຄົນໄທເຂົາຖື ແຕ່ວ່າ ບາງຄົນກໍເວົ້າວ່າ ອັນນັ້ນ ແຕ່ເວົ້າເລື່ອງເຫຼັກໄຫຼ ແຕ່ວ່າຄຸນເກັ່ງກາດລາວເວົ້ານີ້ ສຳລັບຫຼານນີ້ເຊື່ອແຫຼະ. ເປັນໄປໄດ້ ເປັນໄປໄດ້ ແມ່ນ ມີ ໜ້າຊິມີເຫຼັກໄຫຼຄືລາວວ່າ ເພາະວ່າລາວວ່າລາວຈົມຫັ້ນນີ້ ມັນບໍ່ມີຜູ້ດຽວທີ່ວ່າເຫັນຫັ້ນນະ. ລາວມີສອງຄົນ ແຕ່ວ່າເຫັນຄືກັນຫັ້ນນະ ເອີ້ນມາເບິ່ງຫັ້ນເດ້ ເຫຼັກໄຫຼ ມັນໄຫຼລົງມາ. ບັດນີ້ ໂອ້ ລາວກໍວ່າ ລາວກໍຕັ້ງຈິດອະທິຖານ ດ້ວຍສັດຈະອະທິຖານເອົາວ່າ ເຮົາບໍ່ຕ້ອງເອົາ ເຮົາບໍ່ເອົາເຫຼັກໄຫຼ ເຮົາຕ້ອງການແຕ່ເຈັດຊີວິດ ທີ່ວ່າຕິດຢູ່ໃນຖ້ຳນີ້ອອກມາ. ຫຼັງຈາກອະທິຖານແລ້ວ ກໍບໍ່ຄາວພໍດີ ອັນຄຸນມິໂກະກໍບອກວ່າເຫັນແລ້ວຫ້າຄົນບັດນີ້ ຕອນມື້ນັ້ນນະ. ຄັນວ່າລາວວ່າ ຄັນວ່າລາວເອົາເຫຼັກໄຫຼໃຫ້ແມ່ນບໍ່ໄດ້ ທັງເຈັດຊີວິດເລີຍວ່າຊັ້ນຊະ ແມ່ນ ທັງຫ້າຄົນເລີຍ. ໂອ້ ເປັນໄປໄດ້. ແມ່ນ ບັດນີ້ຕອນທີ່ວ່າລາວອອກມາບັດນີ້ເນາະ ຫຼັງຈາກທີ່ວ່າລາວຊ່ອຍແລ້ວຫັ້ນນະ ລາວຊ່ອຍແລ້ວ ບັດນີ້ລາວອອກມາ ລາວກໍຕອນທີ່ວ່າຊິເຂົ້າໄປຫາອີກເນາະ ລາວກໍມີການບວງສວງອີ່ຫຍັງເດ້ ແລ້ວກໍມີການສວດມົນ ຂໍເປີດທາງອີ່ຫຍັງ ລາວກໍເຮັດເບິດທຸກຢ່າງຫັ້ນແຫຼະ. ແມ່ນໆ ແຕ່ວ່າບາງເທື່ອຄືວ່າແຫຼະເນາະ ຢູ່ຫັ້ນມັນເຂັດມັນຢຳວ່າຊັ້ນຊະ. ແມ່ນໆ ມັນກໍມີຫຼາຍໜ່ວຍງານແຫຼະ ສົມມຸດວ່າ ແມ່ນ ມັນວ່າຊິມີແຕ່ວ່າອັນນີ້ແຫຼະ ເຮົາຄິດຫັ້ນນະ. ແມ່ນ ຕາມເຮົາຄິດ ຂະໜາດເຈ້ໜອມຫັ້ນເດ້ ເຫັນຢູ່ວ່າເຈ້ໜອມຫັ້ນ ຄົນນ້ອຍໆ ຄົນລາວ. ຕອນນ້າສາວໄປສວນທາງກັບລາວ ບໍ່ ນ້າສາວຂຶ້ນພູ ລາວລົງພູ ສວນທາງກັນ. ບໍ່ ຫັ້ນເດ້ ເຈ້ໜອມລາວເວົ້າ ລາວວ່າ ເພາະວ່າຕອນນີ້ທີ່ວ່າກູ້ໄພເຂົາກໍກັບເບິດແລ້ວ ແຕ່ວ່າເຈ້ໜອມຍັງບໍ່ຍອມ ລາວວ່າ ເຈ້ໜອມລາວເຊື່ອ ເພາະວ່າເຜົ່າກຶມມຸເຂົາເຊື່ອກັນແບບນີ້ ລາວຊິເອົາໝໍຜີໄປຊ່ອຍຕອນທີແລກຫັ້ນນະ. ບັດນີ້ມັນມີເຫດບັງເອີນ ເຫດເພດໄພມາ ຫຼັງຈາກທີ່ວ່າລາວເອົາໄປໃຫ້ ລາວເອົາຮູບສອງຄົນຫັ້ນໄປໃຫ້ໝໍຜີເບິ່ງ. ຕອນນັ້ນລາວກໍຢູ່ເຮືອນລາວ ເພາະວ່າມັນຄົບຮອບມື້ພໍ່ໃຫຍ່ລາວຕາຍວ່າຊັ້ນຊະ. ພໍ່ໂກລາວຕາຍ ລາວກໍຢູ່ເຮືອນຕາມຮີດຕາມຄອງ ເຂົາບໍ່ໃຫ້ອອກ. ລາວກໍເລີຍອອກບໍ່ໄດ້ ລາວກໍເລີຍສົ່ງໃຫ້ໝໍຜີທີ່ວ່າເຂົາເຊື່ອກັນຢູ່ທາງລາວຫັ້ນນະ. ໝໍຜີຜູ້ນັ້ນນະ ເຂົາເຄີຍໄປເອົາຄົນທີ່ວ່າຕິດຢູ່ໃນຖ້ຳ ຄົນທີ່ວ່າຫຼົງ ຫຼົງທາງ ຫຼົງປ່າຫຼົງເຂົາ ຜີເຊື່ອງວ່າຊັ້ນຊະ. ວ່າງ່າຍຊະ ຜີເຊື່ອງ ຫຼາຍມື້ຫຼາຍວັນກໍເອົາອອກມາໄດ້ໃນຖ້ຳ ເພາະວ່າແຕ່ກີ້ມັນບໍ່ແມ່ນຂ່າວດັງຄືທັງເຈັດຄົນຕິດ. ບັດນີ້ເຂົາກໍຊ່ອຍຫຼາຍສິບຄົນ ເຈ້ໜອມວ່າ. ບັດນີ້ລາວກໍເລີຍ ລາວກໍຄືຢາກຊ່ອຍນະ ວ່າຊັ້ນຊະ ມັນເພິ່ງຫຍັງບໍ່ໄດ້ ກໍເລີຍຢາກໄປເພິ່ງທາງນີ້ລອງເບິ່ງ. ຕາມເຊື່ອຖື. ແມ່ນ ກໍບໍ່ໄດ້ວ່າກັນວ່າຊັ້ນຊະ. ແນວໃດຊິໄດ້ ເຮົາກໍເຮັດເອົາໄດ້ແມ່ນບໍ່ລະ ແນວ ແມ່ນແຫຼະ. ຄືວ່າແຫຼະ ຊ້າງຊິຕາຍຊາວເຄືອ ເສືອຊິຕາຍຊາວເຫຼົ່າ ແມ່ນບໍ່ລະ? ແມ່ນໆ. ມ່ນ. ບັດນີ້ຫຼັງຈາກນັ້ນແລ້ວ ລາວວ່າໝໍຜີກໍເລີຍວ່າຍັງມີຊີວິດຢູ່ ພ້ອມຊິໄປຊ່ອຍວ່າຊັ້ນຊະ. ໂອ້ ວ່າເລື່ອງເງິນຄຳຍັງຊິເຫັນຫຼືບໍ່ເຫັນກໍເຈ້ນ້ອງລາວວ່າລາວກໍຊິໃຫ້ຕາມກຳລັງເຮົາມີ. ບັດນີ້ລາວກໍເລີຍວ່າ ໃນກໍຕໍ່ມາ ຄືນຕໍ່ມາໄດ້ຍິນວ່າພໍດີອັນນັ້ນແມ່ຂອງໝໍຜີນັ້ນຕາຍ. ໂອ້ ເຫັນບໍ່ ໄດ້ຍິນວ່າຊິໄປຊ່ອຍ ແມ່ນ ຕາຍແລ້ວ ພໍດີບັດນີ້ຫຼັງຈາກນັ້ນເຈ້ນ້ອງກໍວ່າກໍໄປຫາໝໍຜີຄົນໃໝ່. ໝໍຜີຜູ້ນັ້ນກໍໄດ້ເຂົ້າຮ່າງຊົງ ມີສອງຄົນ ເຂົ້າຮ່າງຊົງເບິ່ງວ່າທັງສອງຄົນຍັງມີຊີວິດຢູ່ບໍ່ ລາວກໍວ່າຍັງມີຢູ່. ບັດນີ້ແຕ່ວ່າເຈ້ນ້ອງມັນອອກໄປບໍ່ໄດ້ ກາງຄືນມາເຈ້ນ້ອງບັດຝັນບັດນີ້ ຝັນວ່າມີຜູ້ຍິງສອງຄົນມາຍ່າງມາໃສ່ຊຸດຂາວມາຈັບມືວ່າ ບໍ່ໃຫ້ນ້ອງມັນໄປພູໜ່ວຍນັ້ນຫັ້ນນະ ເພາະວ່າພູໜ່ວຍນັ້ນມັນເຂັດມັນຢຳ ມັນເຈົ້າທີ່ເຈົ້າປ່າເຈົ້າເຂົາຢູ່ຫັ້ນ ທີ່ວ່າຜູ້ເພິ່ນຮັກສາຖ້ຳມັນເຂັດແຮງ. ນ້ອງຊ່ອຍເຂົາມາຫຼາຍແລ້ວ ນ້ອງພໍແລ້ວ ນ້ອງຊ່ອຍມາຫຼາຍແລ້ວ ເພາະຂຶ້ນພູຂຶ້ນເຂົາ ເອົາເຄື່ອງຈັກສູບນ້ຳໄປ ກໍແມ່ນເຈ້ນ້ອງເບິດຜູ້ດຽວ. ອັນນັ້ນຜູ້ນັ້ນໄດ້ບອກວ່າ ເຈົ້າຊ່ອຍເຂົາມາຫຼາຍແລ້ວ ລູກບໍ່ຕ້ອງໄປດອກ ມັນຊິມີເຫດເພດໄພກັບເຈົ້າ. ພໍດີລາວກໍຍັງບໍ່ເຊື່ອຫຼາຍບັດນີ້ ພໍດີຕອນ 3 ໂມງບັດນີ້ ຕອນ 3 ໂມງເຊົ້າບັດນີ້ບໍ່ຝັນໂຕນີ້ ໄດ້ຍິນສຽງແບບຈົນວ່າຈົນໄດ້ໄປປິດພັດລົມ ມັນສຽງດັງໆ ເວົ້າສີ່ຫ້າຄຳ ແຕ່ບໍ່ຮູ້ຄວາມ. ມັນໜ້າຊິແມ່ນສັນຍານບອກເຫດວ່າບໍ່ໃຫ້ໄປ ຢ້ານແມ່ນຜີທີ່ວ່າ ຜີເຮືອນຜີຊານບອກເຕືອນນະ ວ່າຊັ້ນຊະ. ເປັນໄປໄດ້ ແຕ່ວ່າເຈ້ນ້ອງຊິໄປ ກໍຊິໄປຢູ່ ແຕ່ບໍ່ໄດ້ຂຶ້ນໄປຖ້ຳ ແຕ່ວ່າຊິໄປຊ່ອຍຄອບຄົວສອງຄອບຄົວຫັ້ນ ເປັນເງິນເປັນຄຳທີ່ວ່າເຂົາມອບໃຫ້ FC ມອບໃຫ້ ລາວກໍຊິເອົາໄປໃຫ້ເບິດ. ເພິ່ນຢາກໄດ້ອີ່ຫຍັງ ແຕ່ວ່າເພິ່ນກໍຂຽນລາຍການມາເບິດແລ້ວ ເຈ້ນ້ອງນະ ວ່າຈັ່ງຊີ້ນະ. ເພິ່ນກໍຂຽນລາຍການມາເບິດວ່າຢາກໄດ້ອີ່ຫຍັງ ລາວກໍຊິເຮັດໃຫ້ ຢາກໄດ້ຕູ້ເຢັນ ຢາກໄດ້ສັງກະສີມຸງເຮືອນຫຍັງຫັ້ນນະ. ເຈ້ນ້ອງລາວກໍໄດ້ວ່າ ຂ້ອຍຊິເອົາໄປໃຫ້ເຈົ້າ ຕາມທີ່ວ່າຫຼານຕິດຕາມຂ່າວມາ ວ່າຊັ້ນຊະ. ບັດນີ້ເຈ້ນ້ອງລາວກໍວ່າຊິເອົາໄປໃຫ້ ແຕ່ວ່າເລື່ອງທີ່ວ່າຊິເອົາໝໍຜີໄປຍົກເລີກແລ້ວ. ໂອ້ ຖ້າວ່າເຈ້ນ້ອງເອົາໄປ ເລື່ອງມັນຊິບານປາຍແລ້ວ ວ່າຈັ່ງຊີ້ແຫຼະ ບານປາຍໂລດ ເພາະວ່າ ແມ່ນ ເຂົາບອກວ່າພູເຂົານັ້ນມັນເຂັດມັນຢຳອີ່ຫຼີ ວ່າຊັ້ນຊະ. ແມ່ນ ເປັນຕາ ເຈ້ນ້ອງເວົ້າມາຍັງຂົນຂີ້ລຸກແລ້ວວ່າ. ແມ່ນ ແມ່ນ. ນີ້ຜູ້ນີ້ທີ່ວ່າໄປສຳຜັດ ໄປສຳຜັດຕົວຈິງ ໄປຮອດສະຖານທີ່ນັ້ນວ່າຊັ້ນຊະ ໄປຮອດປາກຖ້ຳພຸ້ນແຫຼະນີ້. ແມ່ນ ເພິ່ນໄປຮອດປາກຖ້ຳ ເພິ່ນຍັງວ່າຮູ້ສຶກວ່າຂົນຄີງລຸກ ບັກໜາວແຕກເລີຍ. ເວົ້າໄປນີ້ໜັງຫົວໂພງ ໜັງຄີງລຸກປຶ້ນໆ ປຶ້ນໆ ແບບເຮັດບໍ່ຢາກໃຫ້ເຮົາເວົ້າໂລດນະ. ເຮັດເຮົາ ປາກເຮົາຢາກງຽບໄປໂລດ. ໂດຍ ໂດຍ ໂອ້ ເຮັດບໍ່ຢາກໃຫ້ເວົ້າຫຍັງເລີຍ. ດີແຕ່ວ່າກູ້ໄພເນາະ ເພິ່ນກູ້ໄພເພິ່ນຍັງໄປນອນຢູ່ຫັ້ນເນາະ ເປັນຕາຢ້ານເນາະ. ເຂົາກະມີ ສ່ວນກູ້ໄພນີ້ເຂົາກະມີວິທີຂໍພັກພິງຢູ່ແລ້ວເນາະ ສົມວ່ານະ. ໄປກິນນົມກໍມີທະຫານຕຳຫຼວດເຮົາເດ້ ມາສົດມາຊອຍເນາະ ທະຫານຕຳຫຼວດເຮົາຄອຍຍາມຄອຍເບິ່ງກັນຢູ່ຫັ້ນແຫຼະ. ເອົາເວົ້າເບິ່ງຕອນທີ່ວ່າໄປເອົາສຳພາດກັນກັບອັນນັ້ນ ກັບຄຸນເກັ່ງກາດເບິ່ງ ເພາະວ່າຕອນນັ້ນນະ ເຫັນເພິ່ນສຳພາດກັບຄຸນເກັ່ງກາດເດ້. ຄຸນເກັ່ງກາດນີ້ເປັນຄົນນິໄສດີເດ້ ຫຼືທຸກຄົນຢູ່ໃນນັ້ນ ນ້ອງໆທຸກຄົນກໍນິໄສດີເບິດ. ນິໄສດີ ເຂົາເຈົ້າຈະຍິ້ມແຍ້ມແຈ່ມໃສ ຄືລະສາວເອົາຂະໜົມໃຫ້ ຍື່ນຂະໜົມ ທຸກຄົນເຮົາຍື່ນຂະໜົມໃຫ້ເນາະ ຂອບຄຸນຄ່ະພີ່ ຂອບຄຸນຄັບ ຜູ້ຊາຍກໍຂອບຄຸນຄັບພີ່ ຜູ້ຍິງກໍ ເອົາເວົ້າໄທເດີ ຂອບຄຸນຄ່ະ ເອົາແບບລາວເວົ້າໂລດນະ ຈຶ່ງມ່ວນດີ. ຂໍໂທດເດີຖ້າເວົ້າຜິດ ແຕ່ວ່າຄືຄຸນເກັ່ງກາດເພິ່ນຈະບໍ່ເວົ້າໄທ ເພິ່ນຊິເວົ້າ ເວົ້າຄືເຮົານີ້ແຫຼະ. ແຕ່ວ່ານ້ອງຜູ້ຊາຍທັງຫຼາຍນັ້ນ ເຮົາເອົາໄປ ຂອບຄຸນຄັບພີ່ ອະລ່ອຍມາກເລີຍ ຂະໜົມພີ່ອະລ່ອຍມາກ ອະໄລຢ່າງເงี้ຍ. ແລ້ວກະເຮົາກະດີໃຈ ເຫັນທຸກ ເຮົາກະ ແຕ່ເຊົ້າກະດີໃຈແລ້ວວ່າ ໂອ້ຍ ເຂົາລົງທຶນລົງແຮງເສຍເວລາອັນມີຄ່າ ເຮົາກະມີນ້ຳໃຈເດັກນ້ອຍສ່ຳນີ້ເນາະ ວ່າຊັ້ນຊະ ກະໄດ້ເຮັດນຳສ່ຳນັ້ນ ແລ້ວເຮົາກະດີໃຈ ເພາະເຮົາກະທ່າແຮງເຮົາກະບໍ່ແມ່ນຊິແຂງ ເພາະວ່າຊິໄປເຮັດເອົາແທ້ເອົາວ່າ ແຕ່ເຮົາກະມີນ້ຳໃຈເຮັດສ່ຳນັ້ນ. ບາດນີ້ພໍມາພໍ້ຄຸນເກັ່ງກາດໃຊ່ມະ ຄຸນເກັ່ງກາດຕອນມື້ແລກທີ່ໄປພົບວ່າ ອັນ ພໍດີນ້ອງຜູ້ຖືກ້ອງຫັ້ນນະ ຖາມວ່າ ເພິ່ນມາແຕ່ຈຳປາສັກພຸ້ນເດ້ ເພິ່ນມາແຕ່ພາກໃຕ້. ຮະ ພີ່ເດີນທາງມາຈາກຈຳປາສັກພຸ້ນບໍ? ກໍເລີຍວ່າ ເຈົ້າ ແມ່ນແລ້ວ. ອຸ້ຍ ພໍດີນ້ອງຄົນໜຶ່ງນັ່ງຢູ່ໃນຫັ້ນບອກວ່າ ອຸ້ຍ ມັນກໍອຸບົນລະຊິ ວ່າຊັ້ນ ມັນກໍຕິດອຸບົນ. ກໍເລີຍວ່າ ແມ່ນແລ້ວ ຕິດອຸບົນ 2 ເມກ ເປັນ ຕິດອຸບົນ ມັນເປັນແຂວງຈຳປາສັກ ເມືອງປາກເຊ ເຮົາວ່ານະ. ແລ້ວ ອັນເພິ່ນເດີນທາງມາຄືນໜຶ່ງກັບສອງມື້ພຸ້ນເດ້ ວ່າຊັ້ນ. ຕັ້ງໃຈມານີ້ນະ ຄຸນເກັ່ງກາດຖາມ ຕັ້ງໃຈມານີ້ນະ ອັນພີ່ ອັນທີ່ວ່າຊິມາເຖິງນີ້ໜຶ່ງຄືນກັບສອງວັນ ແມ່ນແລ້ວ. ໂອ້ໂຫ ຊື່ນຊົມນ້ຳໃຈ ກໍຍົກມືໄຫວ້ກັນ ໄຫວ້ແລ້ວໄຫວ້ອີກ ອະໄລຢ່າງເงี้ຍ ເຮົາກໍລາບໄຫວ້ເພິ່ນ ເພິ່ນກໍ ເພິ່ນກໍນິໄສດີ ຍິ້ມແຍ້ມແຈ່ມໃສ ກັນເອງ ລ່າເລີງ. ຄຸນເກັ່ງກາດເປັນຄົນນິໄສດີ ລ່າເລີງ ແລະ ທຸກຄົນກໍນິໄສດີຄືກັນ. ໂດຍ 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 ໂອ້. ມື້ເພິ່ນລຸກມາຮັບຕາເຊົ້າເດ້ ຕອນແລກຕາເຊົ້າກໍບໍ່ເຫັນເພິ່ນດອກ ກໍຢາຍຂະໜົມໄປຕາມປົກກະຕິ. ໂດຍ ແຕ່ພໍເພິ່ນເຫັນເຮົາວ່າ ເຮົາມາແຕ່ພາກໃຕ້ ເພິ່ນລຸກມາເລີຍ ເພິ່ນລຸກຖິ້ມວຽກເພິ່ນມາເລີຍເດ້. ໂອ້ ຄຸນເກັ່ງກາດນັ້ນ. ໂດຍ ໂດຍ. ສະປອດ ແລ້ວກໍຈັ່ງໃດກໍຈັ່ງຊັ້ນເລີຍແຫຼະ ຕົວຈິງທີ່ຕາເຊົ້າໄປສຳຜັດເພິ່ນກັບຢູ່ໃນເຟສ ຢູ່ໃນຄລິບທີ່ເພິ່ນລົງ ຫຼືຄົນອື່ນໄປຖ່າຍເພິ່ນນັ້ນ ໂດຍ ອັນດຽວກັນເລີຍ. ໂດຍ ໂດຍ ໂດຍ. ເພິ່ນກໍວ່າ ອັນ ອຸ້ຍ ມາຖາມເອື້ອຍເພິ່ນ ອັນ ໄປຈັ່ງໃດ ກໍເລີຍເວົ້າກັນຢູ່ບ່ອນປ້າຍຫັ້ນເດ້ ເຂົາຂຽນໄວ້ຫັ້ນເດ້. ມັນກໍເລີຍສຳພາດກັນວ່າ ອັນ ມາແຕ່ ອັນ ຫຍັງເກາະ ພື້ນເພ ອັນ ເຫງົ້າເກົ່າເດີມເຮົາກໍມາແຕ່ຈຳປາສັກຄືກັນ ເພິ່ນວ່າ. ມາແຕ່ຈຳປາສັກຄືກັນ ແຕ່ວ່າພໍ່ແມ່ເພິ່ນມາເກີດຢູ່ພີ້ ຢູ່ອັນນີ້ ຫຍັງເກາະ ຈັງຫວັດເພິ່ນເກີດ ຫຍັງເກາະ ກາລະສິນເນາະ ກາລະສິນ. ອັນພື້ນເພປູ່ທວດ ຍ່າທວດ ຫຼືພໍ່ເຖົ້າແມ່ເຖົ້າ ກໍແມ່ນຢູ່ຈຳປາສັກ ເພິ່ນວ່າ. ກໍເລີຍເວົ້າກັນຈັ່ງຊັ້ນ. ໂອ້ ແຕ່ວ່າເພິ່ນເວົ້າລາວມ່ວນໆ ໃນຕອນທີ່ວ່າເພິ່ນ ໂອ້ຍ ເພິ່ນໃຫ້ສຳພາດ ທີ່ວ່າທີມຂ່າວລາວໄປໃຫ້ເພິ່ນເວົ້າຫັ້ນນະ. ເພິ່ນເວົ້າມ່ວນ ຄຸນເກັ່ງກາດນະ. ແມ່ນໆໆ ເພິ່ນເວົ້າ ເພາະວ່າຕິດຕາມເພິ່ນຕະຫຼອດເດ້. ເພິ່ນ ແມ່ນ ເພິ່ນກໍເວົ້າ ເພິ່ນເວົ້າແບບວ່າ ແບບພໍດີພໍດີ ຕົງໄປຕົງມາ. ໂດຍ. ແຕ່ວ່າມື້ທີສອງນະ ຕອນນະ ເອົາເຂົ້າຈີ່ເພິ່ນນັ້ນ ສາວກໍແນມຫາເພິ່ນຢູ່ ຕອນແລກ ເອົາ ຄືບໍ່ເຫັນ ບໍ່ເຫັນ ແລ້ວກໍແລ້ວໄປ ເຮົາກໍເຮັດໜ້າທີ່ເຮົາ. ບັດຊິອອກມາແລ້ວເຫັນເພິ່ນນັ່ງ ເພິ່ນນັ່ງເຮັດງານເພິ່ນຫັ້ນນະ ເພິ່ນນັ່ງຢູ່ອັນພີ້ ຢູ່ທາງນອກໆ ແບບສະຫງົບ. ເພິ່ນມານັ່ງບໍ່ສະຫງົບ ອ້າວ ມາເຈີກັນອີກ ເອົ້າ ສະບາຍດີນ້ອງ ເຮົາກໍວ່ານະ ອ້າວ ສະບາຍດີຄັບ ລາວກໍວ່າ ນ້ອງກໍຖາມກັນອີກ. ເຮົາກໍເລີຍຖາມເພິ່ນເປັນການສ່ວນຕົວໜ້ອຍໜຶ່ງວ່າ ຖາມແດ່ນ້ອງ ອັນ ເປັນຕາມີແວວຫຍັງຢູ່ບໍ່? ລຸ້ນໄປນຳກັນເອື້ອຍ ເພິ່ນວ່າ ລຸ້ນໄປນຳກັນ. ເພາະວ່າອຸປະສັກກໍຄືທຳມະຊາດທຳລາຍຫັ້ນນະ ທຳມະຊາດ ຄືເຮົາຈູບນ້ຳອອກເນາະ ຝົນພັດເທງມາເນຍ. ເພາະວ່າຕໍ່ສູ້ກັບທຳມະຊາດບໍ່ໄດ້ ຄືເພິ່ນວ່າຫັ້ນນະເນາະ. ເພິ່ນວ່າ ເພິ່ນໄດ້ວ່າ ອັນ ຄັນໃຫ້ລຸ້ນໄປນຳກັນເອື້ອຍ ທາງພວກນ້ອງກໍຊິເຕັມທີ່ ເພິ່ນວ່າ ແຂ່ງກັບເວລາເຕັມທີ່. ໂດຍໆ. ແຕ່ວ່າທຳມະຊາດນີ້ເດ້ ບໍ່ເປັນໃຈ ຄືວ່າເພິ່ນດູດນ້ຳອອກທັງວັນທັງຄືນເນາະ ສົມມຸດວ່ານະ. ໂດຍໆ. ແລ້ວຝົນເພິ່ນກໍອື້ມາບາດດຽວກໍເອົາເຂົ້າໄປເລີຍເດ້ ຊັ້ນນະ. ເຕັມຂອງເກົ່າອີກເນາະ ເຂົາວ່າເນາະ. ກໍຫຼາຍຂຶ້ນ ວ່າຊັ້ນຊະ ຫຼາຍຂຶ້ນ. ເພີ່ມຂຶ້ນເນາະ ຫຼັງຈາກທີ່ວ່າມັນຊິບົກແດ່ ກໍມາຕື່ມເຂົ້າມາອີກຫັ້ນນະ. ເພີ່ມຂຶ້ນ ຈັ່ງວ່າ ແຕ່ວ່າເພິ່ນສູ້ກັບທຳມະຊາດ ໂອ້ 10 ປາຍວັນເພິ່ນຢູ່ຫັ້ນ ພີ່ນ້ອງເອີຍ. ໂອ້ຍ ຮ້ອນ ຮ້ອນຂະໜາດໂດດ ຮ້ອນແບບລົມມັນບໍ່ພັດຜ່ານໂດດເດ້ ເພາະວ່າບ່ອນເຂົາເຈົ້າຢູ່ມັນເປັນປາກຖ້ຳເນາະ ຄືທີ່ສາວເວົ້າວ່າ ພູມັນສີ່ໜ່ວຍ ມັນຫຼົບເຂົ້າກັນເນຍ ມັນເປັນຈັ່ງຊີ້ ຄົນກໍຢູ່ໃນບ່ອນຜົ້ງຂອງກົ້ນກະທະເດ້ ກົ້ນໝໍ້ຄາງຫັ້ນ. ໂອ້. ລົມມັນກໍບໍ່ພັດຜ່ານ. ແມ່ນ ພະເຈົ້າມັນຄາພູທັງອ້ອມໄວ້ຫັ້ນເດ້. ແມ່ນໆ ເພາະວ່າຕອນນ້າສາວຂຶ້ນມາ ມັນເປັນຈັ່ງຊີ້ ຂຶ້ນມາຫາເຂົາ ມັນສອງວັກຈັ່ງຊີ້ ແລ້ວກໍຈັ່ງຊີ້ ແລ້ວກໍຈັ່ງຊີ້ອີກ ລົງອີກ ຈັ່ງກໍໄປພໍ້ປາກຖ້ຳບັດນີ້ນະ. ໂອ້. ມັນກໍເລີຍເປັນທາງ ມັນກໍເປັນຂອງຕອງນ້ຳໄວ້ລະຕິເນາະ. ໂອ້ຍ ແມ່ນໆໆ ແບບຄືເອົາກະຊອນ ແບບຄືກະຊອນຕອງອະໄລສັກຢ່າງປະມານນັ້ນ. ນີ້ຄືບຸກຄົນທີ່ເພິ່ນໄປສຳຜັດເດີພີ່ນ້ອງເດີ. ເພິ່ນໄປບ່ອນທີ່ວ່າປາກຖ້ຳຢູ່ທີ່ບ້ານພັນໄຊ ເມືອງລ່ອງແຈ້ງເອງເນາະ. ສອງສາມມື້. ເພາະຕອນທີ່ວ່າບ່າວໄຊເຫັນ ໂອ້ຍ ຄົນບ້ານເຮົາຕະວ່ານີ້ ເລື່ອນເຟສຜ່ານ ໂອ້ຍ ແມ່ນເພິ່ນຕະວ່ານີ້ ວ່າກໍເລີຍ ເບິ່ງ ຊິໄປອັດຄລິບກ່ອນນະ ວ່າ ເພາະວ່າຕອນນັ້ນກຳລັງຕິດຕາມຂ່າວຢູ່ພໍດີ ເຫັນແລ້ວກໍດີໃຈວ່າຄົນບ້ານເຮົາໄປນະ. ໂອ້ ໄປຮອດໄປເຖິງອີ່ຫຼີ ຄືວ່າເພິ່ນນີ້ຢູ່ໃກ້ໆພຸ້ນບໍ່ ຫຼືວ່າ ແທ້ໆ ຖາມຈິງໆວ່າເພິ່ນເດີນທາງໄປແຕ່ພີ້ ແມ່ນ ແຕ່ບ້ານເຮົາພີ້ໄປເນາະ. ແມ່ນ ໄປຜູ້ດຽວກໍໄດ້. ໄປຜູ້ດຽວອີກ. ເດີນສາຍດຽວເລີຍວ່າ ເດີນດຽວເລີຍ ສອງມື້ກັບໜຶ່ງຄືນຈັ່ງຮອດ. ແມ່ນ. ຊາມຊິຮອດ. ແມ່ນ ເພາະວ່າມັນຢູ່ແຂວງໄຊສົມບູນກໍໄກເດ້ເນາະ. ເອົ້າ ມັນມີແຕ່ຂຶ້ນພູເດ້. ຄັນຊິເວົ້າແລ້ວ ຕັ້ງແຕ່ປາກທາງໃຫຍ່ ເອີ້ນທ່າບົກເນາະ ເອີ້ນທ່າບົກ ຊິໄປເມືອງລ່ອງແຈ້ງຫັ້ນ ຄວາມຈິງແລ້ວກະ ຄັນແມ່ນວ່າເປັນທາງຕົງຄືໝູ່ເຮົານີ້ ກະຊິໃຊ້ເວລາເບິ່ງ. ຕາມພູ. ແມ່ນ ບາດນີ້ມັນຄືງູລອຍນ້ຳໂລດ. ແບບໃຫ້ເຈົ້າຈິນຕະນາການວ່າງູລອຍນ້ຳ ແລະກະຢູ່ສັນພູ. ທາງງູລອຍນ້ຳບໍ່ພໍ ແລະຢູ່ສັນພູ ແນມລົງໄປເຮັດຈິມປິມຢູ່. ແນມລົງໄປ ຄັນວ່າແນມລົງໄປຈິມປິມ ຄັນແມ່ນໂຊເຟີລົດເຂົາຂັບລົດບໍ່ແນ່ນອນແນ່ ສວຍໂລດ. ໂອ້. ຫົນທາງນີ້ກໍແຄບໆ. ຄັນຊິດີດກັນນີ້ ຮອດຄ້ອຍນີ້ ທາງນັ້ນມາກໍໃຫ້ຄ່ອຍໆ ທາງນີ້ຊິໄປກໍຄ່ອຍໆ ເຂົາຄ່ອຍໆດີດກັນ. ແຕ່ກໍນານໆດອກ ຊິມີລົດຄັນໜຶ່ງສວນທາງ. ເປັນຈັ່ງຊັ້ນໃດ໋. ໂອ້. ຫົນທາງຍາກ ທຸລະກັນດານຍາກ. ແຕ່ວ່າໄປ ໃຈໄປເຖິງພຸ້ນນະ. ເວົ້າເລື່ອງຈິດໃຈເຮົາເນາະ ວ່າເຮົາ ມັນຊິໄກປານໃດກໍຕາມນະ ວ່າແຕ່ເຮົາຕັ້ງຈິດຕັ້ງໃຈວ່າເຮົາຊິໄປ ແມ່ນບໍ່ລະ? ອັນກໍຊິລະສາຢາກໄປ ເປັນຈັ່ງຊີ້ ຂອງລະສາກໍຕິດຕາມຂ່າວເນາະ ຕິດຕາມຂ່າວຕະຫຼອດ. ໜ້ອຍໜຶ່ງ ອັນໜຶ່ງກໍວ່າ ໜ້ອຍໜຶ່ງຜູ້ໜຶ່ງວ່າ ໂອ້ຍ ດີໃຈແລ້ວທຸກຄົນ ຖ້າເປັນຄົນໄທກໍວ່າ ອຸ້ຍ ດີໃຈຈັງເລີຍທຸກຄົນ ວັນນີ້ມີຂ່າວດີ ອະໄລຢ່າງເงี้ຍ. ເຮົາກໍວ່າ ຂ່າວດີອີ່ຫຍັງເນາະ ຢ່າບອກເດີວ່າພໍ້ເບິດ. ໂອ້ຍ ດີໃຈເດ້. ໜ້ອຍໜຶ່ງກໍລືມໆ ພໍຟັງຈາກຄຸນເກັ່ງກໍລືມໆຫາຄົນ. ໜ້ອຍໜຶ່ງກໍຜູ້ນັ້ນເວົ້າມາອີກ ດີໃຈ ເຟສເຂົາເຈົ້າເວົ້າ ເຮົາກໍບໍ່ຕິ ເຂົາກໍຢາກຫຼັງເນາະ. ອັນຂ່າວສົດຮ້ອນໆ ພີ່ນ້ອງ ເຫັນຄົບເບິດແລ້ວທັງເຈັດຄົນ. ມັນສັບສົນເດ້ນີ້. ແຕ່ວ່າສຳລັບຂ້ອຍທີ່ວ່າຕິດຕາມຂ່າວນີ້ ບໍ່ສັບສົນເລີຍວ່າຕິດຕາມຕັ້ງແຕ່ຜູ້ທີ່ວ່າເຂົາເຮັດວຽກຢູ່ໜ້າງານເລີຍ ບໍ່ຕິດຕາມຜູ້ອື່ນ. ແມ່ນ ເພາະວ່າຖ້າວ່າຕິດຖ້ຳອື່ນ ບາງຄົນກໍວ່າເຫັນ ບາງຄົນກໍວ່າບໍ່ເຫັນຫັ້ນນະ. ແມ່ນ ສ່ວນຫຼາຍວ່າເຫັນເບິດເຈັດ ແຕ່ທີ່ຈິງບໍ່ເຫັນເດີພີ່ນ້ອງເດີ. ປັດຈຸບັນນີ້ບໍ່ ອອກມາບໍ່ໄດ້ ແມ່ນສອງຄົນຕິດຢູ່ໃນຖ້ຳຕອນນີ້ນີ້. ແຖມຍັງສອງຄົນໄປກ່ອນຫ້າຄົນໃດ໋. ແມ່ນໆ ເພາະວ່າມື້ດຽວເຂົາໄປ ແຕ່ໄປຄົນລະເວລາ ສອງຄົນເຂົ້າໄປກ່ອນ ຫ້າຄົນໄປຕາມຫຼັງ ກໍໄດ້ຕິດເຈັດຄົນ. ແມ່ນ ເຂົາຊ່ອຍໄດ້ຫ້າຄົນ ຍັງສອງຄົນ. ແມ່ນ ແຕ່ວ່າມີແຕ່ລໍປາຕິຫານຢ່າງດຽວເນາະ. ແມ່ນ ຖ້າວ່າບຸນວາສະໜາມີ ຖ້າວ່າບໍ່ທັນເຖິງຄາດ ບໍ່ທັນເຖິງຄາວຕາຍ ວ່າຊັ້ນຊະ. ແມ່ນ ເວົ້າງ່າຍໆຊະ. ແມ່ນ ບໍ່ເຖິງຄາວຕາຍກໍຊິລອດອອກມາ ວ່າຊັ້ນຊະ. ຄັນວ່າເພິ່ນມາສົ່ງ ວ່າຊັ້ນຊະ. ແມ່ນ ຄັນເພິ່ນບໍ່ມາສົ່ງກໍຖືວ່າ ບຸນເຮົາລະ ແມ່ນ ບຸນຕາມບຸນຕາມວາສະໜາເຂົາແຫຼະເນາະ ພີ່ນ້ອງເນາະ. ກໍຖືວ່ານີ້ຄືຜູ້ທີ່ວ່າໄປເດີພີ່ນ້ອງເດີ. ບ່າວໄຊກໍ ເອົ້າ ມີຫຍັງຊິຝາກຢູ່? ເອົາ ກ່ອນລະຊາວຊິໄປເປັນຈັ່ງຊີ້ ມື້ນັ້ນ ມື້ນັ້ນມີອັນຢາ ມື້ນັ້ນກໍມີອັນຢາຢູ່. ໂດຍ ພໍດີເບິ່ງຂ່າວເຂົາບອກວ່າ ເຈີແລ້ວຫ້າຄົນ. ພໍດີເຮົາກໍເບິ່ງໃນໂທລະສັບເນາະ ເຫັນກູ້ໄພເຂົາໂຜ່ຂຶ້ນແບບອັນດຽວກັບພາບໝູປ່າເລີຍນະ. ໂອ້ ເຮົາເບິ່ງໃນຄລິບແບບດຽວ ເຂົາເຫັນອັນໝູປ່າຢູ່ໃນຖ້ຳ ແລ້ວກໍມາເຫັນຄົນລາວ ອ້າຍ ເຂົາໄຫ້ຂຶ້ນເດ້ ລະສາວຮ້ອງໄຫ້ ໂອ້ຍ ດີໃຈເດ້ ໂອ້ຍ ດີໃຈນຳຄອບຄົວເຂົາ. ຍ່າງໄປນອນຮວນຢູ່ປະມານ 15 ນາທີ ເທິງໄຫ້ເທິງຍ່າງຮວນໆ ເອະ ເປັນອີ່ຫຍັງ ຄືຈັ່ງວ່າບໍ່ແມ່ນບ້ານເຮົາ ຄືໃນໃຈນະ. ເຮົາໄປດີໃຈຕື່ນເຕັ້ນຫຍັງປານນີ້ ໂອ້ຍ ນັ່ງສະຫງົບອາລົມ ໂອ້ຍ ບໍ່ໄດ້ ກູຕ້ອງໄປ ກູຕ້ອງໄປ ກູຕ້ອງໄປໃຫ້ໄດ້ ຢາກຮູ້ວ່າບ່ອນເຂົາຢູ່ນີ້ ມັນຢູ່ແຂວງຫຍັງ ເມືອງໃດກັນແທ້ເນາະ. ບັດນີ້ກໍພໍດີມື້ແລງມາກໍເລີຍອະທິຖານວ່າ ສາທຸເດີ ຂໍໃຫ້ຜູ້ຂ້າຖືກເລກ. ນ້າສາວຄືຊິໄດ້ໃສ່ ນ້າສາວຄືໄດ້ໃສ່ວ່າ ໂອ້ຍ ກູຢາກຖືກເລກເດ້ ສາທຸເດີ ຂໍໃຫ້ຜູ້ຂ້າຖືກເລກ. ກໍເລີຍວ່າ ລະບ່າວ ຈະຊິອອກໄປໃສ ໄປຊື້ເລກ ຝາກເງິນຊື້ເລກກັບປູ່ແດ່ເດີ ຮູ້ເທົ່າໃດ 50 ຫຼື 30 ກໍແລ້ວແຕ່ ເອົາເງິນໃຫ້ລາວ 100,000. ລາວຊິຊື້ 30 ຫຼື 50 ກໍແລ້ວແຕ່ລາວ ລາວໄປລາວກໍໃສ່ຮູ້ 50. ມື້ນີ້ກໍຄິດວ່າ ໂທໄປໃສ່ໝູ່ຢູ່ເຊອີກ ສະຫວ່າງວ່າ ຈົດເລກກັບປູ່ເຮົາເດີ ຮູ້ 30 ໝູ່ກໍຈົດໃຫ້ ກໍນອນຟັງຂ່າວໂຕນີ້ນີ້ແຫຼະ. ພໍດີເຂົາວ່າ ເລກອອກກັບປູ່ ລະບ່າວ ຂ້ອຍຊິໄປເມືອງອັນນັ້ນກ່ອນເດີ ຂ້ອຍຊິໄປເມືອງລ່ອງແຈ້ງ ແຂວງໄຊສົມບູນ. ເອົາ ລະບ່າວວ່າ ມຶງເປັນບ້າບໍ່ອີ່ນີ້ ມຶງເປັນບ້າບໍ່ ຢູ່ຊື່ກໍລຸກຂຶ້ນມາກາງຄືນວ່າຊິໄປ ໂອ້ຍ ຂ້ອຍໄປວ່າຊັ້ນເດ. ເວົ້າແລ້ວກໍຕື່ນມາກໍຕຽມຂອງຕົວເອງກໍຢັນໂລດ. ໂອ້ ພໍດີຮອດກຶກ ມື້ລະສາວໄປເປັນມື້ຕອນແລງທີ່ເຂົາເອົາຄົນອອກຈາກຖ້ຳ ເອົາຄົນອອກຈາກຖ້ຳ ມື້ແລກເຂົາອອກໄດ້ຄົນໜຶ່ງເນາະ ຫຼັງຈາກເຂົາພົບຫັ້ນນະ. ຫຼັງຈາກເຂົາພົບ ມື້ທີສອງມາອອກສີ່ບາດດຽວ. ແມ່ນ ຄືມື້ທີ່ລະສາວໄປເປັນມື້ຂ້ອຍເດີນທາງຕອນເຊົ້າ ຕອນແລງແມ່ນເຂົາເອົາອອກຈາກຖ້ຳແລ້ວເບິດສີ່ຄົນ. ໂດຍ ລະຫວ່າງຊິໄດ້ບອກມັນຈົບເທົ່ານີ້ ຕອນລະວ່າຕອນລາວຊິອອກຈາກຖ້ຳຫັ້ນ ອອກງ່າຍໆ ເຈົ້າບໍ່ຖາມ ລະສາວຊິເລົ່າສູ່ຟັງ. ເອົາ ເວົ້າ ເອົາ ເວົ້າມາ ເອົາກ່ອນ. ລະສາວກໍຖາມລາວໄປເນາະວ່າ ຕອນເຈົ້າເຂົ້າໄປໃນຖ້ຳ ຕອນຊິອອກເປັນຈັ່ງໃດ? ໂອ້ຍ ລາວວ່າ ມີທະຫານຍາມ ມີຕຳຫຼວດຍາມສອງດ່ານ. ດ່ານທີໜຶ່ງຫັ້ນກໍຕຳຫຼວດນັ່ງຍາມ ດ່ານທີສອງກໍຕຳຫຼວດນັ່ງຍາມຫັ້ນນະ. ແບບມື້ເພິ່ນຊິປ່ອຍອອກ ເພິ່ນກໍເປີດປະຕູໃຫ້ ລາວກໍລອຍອອກມາແບບງ່າຍໆ ລາວວ່າ. ຕຳຫຼວດທາງໃດ? ຕຳຫຼວດຢູ່ໃນຖ້ຳ ເຮົາບໍ່ເຫັນຫັ້ນນີ້ ຕຳຫຼວດແນຕາບໍ່ເຫັນຫັ້ນຕິ. ໂອ້ ເພິ່ນວ່າບໍ່? ລາວວ່າ ອັນຫ້າຄົນ ລາວວ່າເຫັນເບິດທັງຫ້າຄົນ. ກໍເຂົາຄືບໍ່ເວົ້າໃນອັນນັ້ນກໍຊະ? ເອົ້າ ເຂົາກໍບໍ່ເວົ້າແລ້ວ ກໍຍັງວ່າມັນເວົ້າບໍ່ໄດ້. ບໍ່ຮູ້ ເຮົາກໍບໍ່ຮູ້ວ່າໃນຂະໜາດຫ້າຄົນນີ້. ໂອ້ ແຮ່ງລີ້ລັບຄັກ. ລະສາວຊິເວົ້າແຕ່ຊ່ຳນີ້ ມື້ໜ້າເອົາຄລິບໃໝ່ ຂໍເວົ້າແຕ່ຊ່ຳນີ້ ຍັງມີລຶກໄປກວ່ານັ້ນອີກ. ໂອເຄ ຍັງມີລຶກໄປກວ່ານັ້ນອີກ ເຮົາກໍເອົາຊ່ຳນີ້ກ່ອນ ເພື່ອໃຫ້ເຂົາຕິດຕາມເຮົາ. ຕິດຕາມຕໍ່ໄປເດີພີ່ນ້ອງເດີ. ແຕ່ວ່ານີ້ກໍຖືວ່າລະອຽດລະອໍພໍສົມຄວນແລ້ວເນາະ. ຍັງລຶກໄປກວ່ານີ້ອີກຢູ່ໜ້ອຍໜຶ່ງ. ເອົາມື້ໜ້າຕິດຕາມໃໝ່ ເພາະວ່າທັງສອງຄົນຍັງອອກບໍ່ທັນໄດ້ເນາະພີ່ນ້ອງເນາະ. ຂໍມີປາຕິຫານເດີພີ່ນ້ອງເດີ. ຂອບໃຈຫຼາຍໆ ພີ່ນ້ອງທີ່ວ່າຮັບຊົມຮັບຟັງ. ຂອບໃຈ ຂອບໃຈຫຼາຍທີ່ຕິດຕາມຊົມ.